ບໍລິສັດຝຸ່ນໂປຕັດ ອາຊີໂປຕັດສາກົນຈຳກັດ ໄດ້ຈັດພິທີມອບປຸ໋ຍໃຫ້ແກ່ປະຊາຊົນບ້ານອ້ອມຂ້າງໂຄງການ ຈຳນວນ 116 ໂຕນ, ລວມມູນຄ່າ 725 ລ້ານກວ່າກີບ. ພິທີຈັດຂຶ້ນທີ່ບ້ານດົງໃຕ້ ເມືອງທ່າແຂກ ແລະ ບ້ານນາຄຳ ເມືອງໜອງບົກ ແຂວງຄຳມ່ວນ ໂດຍການເຂົ້າຮ່ວມຂອງທ່ານ ເດດສັກດາ ມະນີຄຳ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຄຳມ່ວນ, ທ່ານ ແກ້ວວິໄລ ໄຊຍະບຸດ ເຈົ້າເມືອງທ່າແຂກ, ມີຕາງໜ້າການນຳເມືອງໜອງບົກ, ອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈູ ສຽງລີ ຮອງຜູ້ອຳນວຍການບໍລິສັດຝຸ່ນໂປຕັດ ອາຊີໂປຕັດສາກົນລາວຈຳກັດ ກ່າວວ່າ ກິດຈະກຳມອບປຸ໋ຍໃຫ້ກັບປະຊາຊົນ 16 ບ້ານເປົ້າໝາຍຄັ້ງນີ້ ມີຈຳນວນ 116 ໂຕນ, ມູນຄ່າ 725 ລ້ານກວ່າກີບ. ໃນນີ້ມອບໃຫ້ເຂດດົງໃຕ້ 80 ໂຕນ, ແປດບ້ານ ປະກອບມີ 735 ຄອບຄົວ ແລະ ມອບໃຫ້ເຂດນາຄຳ 36 ໂຕນ, ມີແປດບ້ານ ປະກອບມີ 333 ຄອບຄົວ. ທັງນີ້ກໍເພື່ອສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍໃນການຢາກຊ່ວຍເພີ່ມພູນຜົນຜະລິດໃຫ້ແກ່ພໍ່ແມ່ປະຊາຊົນ ແລະ ເຫັນໄດ້ເຖິງແນວທາງການພັດທະນາຮ່ວມກັນຂອງວິສາຫະກິດ ແລະ ຊຸມຊົນ, ທັງເພື່ອປະຕິບັດຕາມນະໂຍບາຍການຊົດເຊີຍເວນຄືນທີ່ດິນ, ແຜນຊ່ວຍເຫຼືອພັດທະນາຂອງບໍລິສັດ, ປະກອບສ່ວນຊຸກຍູ້ການພັດທະນາບ້ານ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນ ໃຫ້ມີການຫັນປ່ຽນທີ່ດີ. ບໍລິສັດພວກເຮົາແມ່ນມຸ່ງໝັ້ນທີ່ຈະບັນລຸການພັດທະນາຮ່ວມກັນກັບຊຸມຊົນທ້ອງຖິ່ນ ດ້ວຍຄວາມພະຍາຍາມທີ່ບໍ່ສິ້ນສຸດ ເພື່ອປະກອບສ່ວນເຂົ້າໃນການສົ່ງເສີມເສດຖະກິດຂອງທ້ອງຖິ່ນໃຫ້ຈະເລີນກ້າວໜ້າຍິ່ງຂຶ້ນ. ພ້ອມນີ້, ຕາງໜ້າອຳນາດການປົກຄອງເຂດດົງໃຕ້ ແລະ ນາຄຳ ຍັງໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດທີ່ໄດ້ໃຫ້ການຊ່ວຍເຫຼືອ, ຖືວ່າເປັນສິ່ງທີ່ມີຄຸນຄ່າ ແລະ ມີປະໂຫຍດຫຼາຍໃນການຜະລິດກະສິກຳ, ທັງຫຼຸດຕົ້ນທຶນໃນການຊື້ປຸ໋ຍຂອງພໍ່ແມ່ປະຊາຊົນ, ເຊິ່ງປີນີ້ກໍເປັນປີທີສາມແລ້ວ ພວກເຮົານຳໃຊ້ປຸ໋ຍຂອງບໍລິສັດໃນການເຮັດນາ, ເຫັນວ່າໄດ້ຮັບຜົນຜະລິດດີຂຶ້ນກວ່າເກົ່າ, ປະຊາຊົນມີລາຍຮັບຫຼາຍຂຶ້ນ, ຫວັງວ່າປີຕໍ່ໄປຈະໄດ້ຮັບການຊ່ວຍເຫຼືອຕື່ມອີກ. ໂອກາດດັ່ງກ່າວນີ້ຍັງໄດ້ຮັບຟັງການແນະນຳກ່ຽວກັບຂັ້ນຕອນວິທີການ, ຜົນດີຜົນເສຍຂອງການໃສ່ປຸ໋ຍ, ລວມເຖິງຂໍ້ຫ້າມໃນໄລຍະເວລານຳໃຊ້ປຸ໋ຍທີ່ຖືກຕ້ອງ, ເໝາະສົມກັບສະພາບຂອງດິນ ແລະ ພືດໃນແຕ່ລະຊະນິດຈາກຕາງໜ້າບໍລິສັດ.